ທັກທາຍສະບາຍດີທຸກຄົນ. ມື້ນີ້ກໍຊິມາພາທຸກຄົນມາເບິ່ງບັນຍາກາດຕອນແລງທີ່ວ່າຝົນເຊົາຕົກ. ອັນນີ້ກໍຊິເປັນໂຮງແຮມໂລງອີເກີ ທີ່ວ່າເປັນຈຸດໜຶ່ງເນາະ ທີ່ວ່າບ່ອນນັກທ່ອງທ່ຽວເຂົ້າໄປຮັບປະທານອາຫານຢູ່ບ່ອນນີ້ ຈະເປັນຈຸດສຸມເລີຍຊະ. ສ່ວນຫຼາຍນັກທ່ອງທ່ຽວຈະເຂົ້າມາຢູ່ບ່ອນນີ້ແຫຼະ ຈະເປັນໂຮງແຮມໂລງອີເກີ ຖືວ່າເປັນຈຸດເດັ່ນ ບ່ອນທີ່ວ່ານັກທ່ອງທ່ຽວມັກຈະມາພັກເຊົາ ກິນເຂົ້າກິນນ້ຳຢູ່ ກໍຈະເປັນບ່ອນນີ້ນີ້ທຸກຄົນ ໂຮງແຮມໂລງອີເກີ. ອັນນີ້ກໍຊິເປັນສະຖານທີ່ທີ່ເຂົາເຈົ້າມັກຂຶ້ນບາລູນ. ນັ້ນກໍຊິເປັນຟາກແຄມແມ່ນ້ຳຊອງທຸກຄົນ ເປັນເຂດຖ້ຳລົມເນາະ ບ່ອນນີ້ນະ ເພາະວ່າບັນຍາກາດຖືວ່າດີ ເພາະວ່າຝົນຫາກະເຊົາຕົກ ກໍຈະມີເມກໝອກປົກຄຸມເລັກນ້ອຍ ກໍອາດຈະເຫັນຖ້ຳເລັກນ້ອຍເນາະ ຖືວ່າປະສົມປະສານກັນ ຖືວ່າສວຍງາມ. ມື້ນີ້ກໍເປັນມື້ວັນທີ 20 ເດືອນ 5 ປີ 2026 ທຸກຄົນ. ມັນກໍຝົນແຕ່ເຊົ້າແດ່ນີ້ ເພາະວ່າມັນຫາກະເຊົາຊ່ວງຕອນບ່າຍໆນີ້ແຫຼະ. ຟາກນັ້ນກໍຈະເປັນຖ້ຳນາງຟ້າເນາະທຸກຄົນ. ແຕ່ວ່າບັນຍາກາດນີ້ກໍວ່າງາມ. ເອົາ ກໍຊິມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມນຳກັນເນາະ ວ່າຢູ່ເມືອງວັງວຽງ ສະຖານະການໃນຕອນນີ້ເປັນແນວໃດເນາະ. ກໍຊິມີປະມານນີ້ນີ້ລະທຸກຄົນ. ຝົນຕົກຕະຫຼອດໃນຍາມເຊົ້າ ແຕ່ວ່າຊ່ວງນີ້ຄັນຊິມາລ່ອງເຮືອມາພາຍເຮືອນີ້ກໍຖືວ່າຢາກຄ່ອນຂ້າງຖືວ່າຍາກເນາະ ແຕ່ວ່າບໍ່ທັນໄດ້ໄປເບິ່ງນ້ຳ ວ່ານ້ຳມັນຊິຂຶ້ນຫຼາຍສ່ຳໃດ ແຕ່ກໍບໍ່ມີເວລາທີ່ຈະໄປເນາະ. ອັນນີ້ກໍຊິຖ່າຍຄ່າວໆໃຫ້ທຸກຄົນໄດ້ເບິ່ງເນາະ ຕອນທີ່ວ່າຍັງຢູ່ວັງວຽງ. ອີກບໍ່ດົນກໍຊິບໍ່ໄດ້ຢູ່ວັງວຽງແລ້ວ ກໍຊິໄດ້ກັບເມືອຖິ່ນຖານບ້ານເກີດ. ກໍຊິພາທຸກທ່ານໄດ້ໄປເບິ່ງສະຖານທີ່ ຈະປ່ຽນຈາກເມືອງວັງວຽງ ຈະເປັນແຂວງຫົວພັນແລ້ວໃດ໋ ຄັນວ່າໄດ້ກັບຊຸດນີ້. ເອົາ ມື້ໜ້າມີໂອກາດລະຊິພາໄປອັບເດດເບິ່ງນ້ຳຊອງວ່າມັນຊິຂຶ້ນຫຼາຍສ່ຳໃດ ຫຼັງຈາກທີ່ວ່າຝົນຕົກສອງສາມມື້. ມີຫຍັງກະຕິດຕາມເບິ່ງໃນຄລິບໜ້າ ຄລິບຕໍ່ໄປທຸກທ່ານ. ເອົາ ຈົບຄລິບສ່ຳນີ້.